ສຳເລັດການຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ສຳລັບການເກັບກຳຂໍ້ມູນຂ່າວສານພູມສາດ GIS ແລະ ການສ້າງແຜນທີ່ເຂດສຳຫຼວດຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໃນສາມຈຸດຄື ແຂວງອຸດົມໄຊ, ເມືອງແກ້ວອຸດົມ, ເມືອງວັງວຽງ, ແຂວງວຽງຈັນ. ພິທີປິດຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ສຳລັບການເກັບກຳຂໍ້ມູນຂ່າວສານພູມສາດ GIS ແລະ ການສ້າງແຜນທີ່ເຂດສຳຫຼວດຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຈັດຂຶ້ນໃນລະຫວ່າງວັນທີ 4 ຫາ 8 ມີນາ 2025 ໃນສາມຈຸດຄື ແຂວງອຸດົມໄຊ, ເມືອງແກ້ວອຸດົມ, ເມືອງວັງວຽງ ແຂວງວຽງຈັນ, ລວມມີສຳມະນາກອນ 580 ກວ່າຄົນ. ໃຫ້ກຽດກ່າວປິດຊຸດຝຶກອົບຮົມຄັ້ງນີ້ໂດຍທ່ານນາງ ທິລະຄາ ຈັນທະລານຸວົງ ຫົວໜ້າກົມສະຖິຕິສັງຄົມ, ຫົວໜ້າຫ້ອງການສຳຫຼວດພົນລະເມືອງຂັ້ນສູນກາງ, ພ້ອມວິທະຍາກອນ ແລະ ສຳມະນາກອນຕາງໜ້າຈາກຫ້າແຂວງພາກໃຕ້ທີ່ເຂົ້າຮ່ວມໃນຈຸດເມືອງວັງວຽງ ແຂວງວຽງຈັນ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແມ່ນມີຄວາມສຳຄັນທີ່ສຸດສຳລັບ ສປປ ລາວ, ໂດຍສະເພາະແມ່ນການເກັບກຳຂໍ້ມູນຈຸດທີ່ຕັ້ງຂອງບັນດາອາຄານ ແລະ ທີ່ຢູ່ອາໄສ ເພື່ອສ້າງເຂດສຳຫຼວດ ແມ່ນວຽກງານໜຶ່ງທີ່ສຳຄັນໃນຂະບວນການກະກຽມການຈັດຕັ້ງປະຕິບັດການສຳຫຼວດ ເປັນຂັ້ນຕອນທີ່ມີຜົນຕໍ່ຄຸນນະພາບ, ຜົນສຳເລັດ ແລະ ຄວາມໜ້າເຊື່ອຖືຂອງການສຳຫຼວດ. ການຝຶກອົບຮົມໃນຄັ້ງນີ້ເປັນບາດກ້າວທຳອິດທີ່ສຳຄັນຂອງການສຳຫຼວດ ແລະ ເປັນປັດໄຈຕັດສິນຜົນສຳເລັດ ແລະ ຄຸນນະພາບຂອງຂໍ້ມູນໃນຂັ້ນຕໍ່ໄປ. ຕະຫຼອດໄລຍະການຝຶກອົບຮົມເປັນເວລາ 5 ວັນ, ເຫັນວ່າດ້ວຍຄວາມເປັນເຈົ້າການ ແລະ ຄວາມມີນ້ຳໃຈຮັບຜິດຊອບສູງຂອງບັນດາທ່ານ ແລະ ຊ່ຽວຊານ, ເຮັດໃຫ້ສາມາດຍາດມາໄດ້ຜົນສຳເລັດຢ່າງຈົບງາມ. ຕະຫຼອດໄລຍະການຝຶກອົບຮົມຂອງພວກເຮົາໃນ 5 ວັນຜ່ານມາເນາະ, ຖືວ່າພວກເຮົາຈັດຕັ້ງການຝຶກອົບຮົມໃຫ້ແກ່ພະນັກງານນັກສຳມະນາກອນ ທີ່ວ່າຈະເປັນນັກເດີນສຳຫຼວດ ແລະກະນັກກວດກາຢູ່ຂັ້ນແຂວງ ໃນການເກັບກຳຂໍ້ມູນພູມສາດ GIS ນີ້, ເຊິ່ງວ່າພວກເຮົາຈັດຢູ່ສາມຊຸດ ລວມທັງໝົດກໍປະມານ 587 ນັກເດີນສຳຫຼວດ ແລະ ນັກກວດກາລວມທັງໝົດເນາະ, ເຊິ່ງວ່າພວກເຮົາເຫັນວ່າທັງໝົດທີ່ພວກເຂົາຮ່ວມນີ້ແມ່ນສາມາດຮັບໄດ້ຄວາມຮັບຮູ້ ແລະ ເຂົ້າໃຈຕໍ່ກັບຄວາມໝາຍຄວາມສຳຄັນຂອງການເກັບກຳຂໍ້ມູນພູມມິສາດ ກໍຄືການເກັບກຳຂໍ້ມູນ GIS. ພາຍຫຼັງທີ່ວ່າໄດ້ຮັບການຝຶກອົບຮົມນີ້ ເຂົາເຈົ້າຈະເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດຕົວຈິງໄດ້ ໃນການໄປແຕ້ມແຜນທີ່ຂອງຕຶກອາຄານ ແລະ ທີ່ພັກອາໄສຂອງພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນໃນຂົງເຂດທີ່ເຂົາເຈົ້າຖືກຮັບຜິດຊອບ ໃຫ້ສຳເລັດຜົນຕາມຄາດໝາຍ. ໂຕນີ້ແມ່ນເຂົາເຈົ້າເຂົ້າໃຈດີເນາະ ໃນການແຕ້ມ ແລະ ກໍເຂົ້າໃຈໄດ້ເນື້ອໃນຕ່າງໆ, ໂດຍສະເພາະນິຍາມວ່າທີ່ພັກອາໄສແມ່ນຫຍັງ, ຕຶກອາຄານແມ່ນຫຍັງ, ເພື່ອວ່າເຂົາເຈົ້າຕ້ອງໄດ້ໄປກຳນົດອັນທີ່ຕັ້ງເປົ້າໝາຍຂອງການສຳຫຼວດຂອງພວກເຮົາໃນເດືອນ 10 ທີ່ຈະມາເຖິງນີ້. ໂອ້ ພາຍຫຼັງທີ່ບັນດານັກເດີນສຳຫຼວດ ແລະ ນັກກວດກາຂັ້ນແຂວງຂອງພວກເຮົາໄດ້ຝຶກອົບຮົມໄປແລ້ວນີ້ ເຂົາເຈົ້າກໍຈະໄດ້ສືບຕໍ່ໄປນຳໃຊ້ຄວາມຮູ້ຄວາມສາມາດທີ່ເຂົາເຈົ້າໄດ້ຮັບການຝຶກອົບຮົມມາໃນຄັ້ງນີ້ນີ້ ໄປປະຕິບັດຕົວຈິງ, ໂດຍສະເພາະແມ່ນຜູ້ໜຶ່ງຈະຮັບຜິດຊອບຢູ່ 10 ເຂດຂອງການສຳຫຼວດເກັບກຳຂໍ້ມູນ GIS ນີ້, ເຊິ່ງເຂດໜຶ່ງກໍຈະມີປະມານ 150 ຫາ 200 ໂຄງສ້າງອາຄານ ຫຼືວ່າທີ່ພັກອາໄສທີ່ເຂົາເຈົ້າຕ້ອງໄດ້ໄປກຳນົດ ແລ້ວກໍກຳນົດເຂດ GPS ເພື່ອໃຫ້ນັກເດີນສຳຫຼວດຂອງພວກເຮົາໄດ້ໄປຮອດໄປເຖິງພໍ່ແມ່ປະຊາຊົນໃນຕົວຈິງຫັ້ນ ໃນເວລາສຳຫຼວດ ມື້ນັດໝາຍຂອງການສຳຫຼວດຕົວຈິງຂອງພວກເຮົາຫັ້ນເນາະ, ເຊິ່ງວ່າເຂົາເຈົ້າຕ້ອງໄດ້ເຮັດຕັ້ງແຕ່ເລີ່ມຕົ້ນຕັ້ງແຕ່ອາທິດສຸດທ້າຍຂອງເດືອນມີນາ ແລະ ຈະສຳເລັດພາກສະໜາມໃນທ້າຍອາທິດຂອງເດືອນພຶດສະພາ. ເຈົ້າ, ສຳລັບການຝຶກອົບຮົມຂອງພວກເຮົາໃນຄັ້ງນີ້ເນາະ, ໃນນາມຕາງໜ້າຄູຝຶກ ເຮົາກໍສາມາດສະຫຼຸບໄດ້ວ່າເນາະ, ບັນດານັກສຳມະນາກອນທີ່ເຂົ້າຮ່ວມການຝຶກອົບຮົມໃນຄັ້ງນີ້ ແມ່ນມີຄວາມຮູ້ຄວາມເຂົ້າໃຈເນາະ ແລ້ວກະມີຄວາມເຂົ້າໃຈເລິກເຊິ່ງ ແລະ ໃນການນຳໃຊ້ບັນດາເຄື່ອງມື ໂດຍສະເພາະແມ່ນການນຳໃຊ້ແຜນທີ່ ກໍຄືນຳໃຊ້ແທັບເລັດເຂົ້າໃນການຈົດກ່າຍ ແລ້ວກະບັນທຶກຂໍ້ມູນຂອງພາບຖ່າຍແຜນທີ່ໃນແຕ່ລະຂອບເຂດທີ່ເຮົາໄດ້ກຳນົດໃນການຮັບຜິດຊອບໃນການຝຶກອົບຮົມໃນຄັ້ງນີ້ເນາະ. ໂຕນີ້ເນາະ ເຮົາໄດ້ພະຍາຍາມທົດລອງ ກໍຄືວ່າພະຍາຍາມຢູ່ໃນຫ້ອງຝຶກອົບຮົມ ກໍຄືຕົວຈິງແມ່ນເຮົາຈະເນັ້ນໄປທີ່ທຸກຄົນ, ທຸກຄົນຕ້ອງເຮັດເປັນ ແຕ້ມເປັນເນາະ ແລ້ວກະໃນພາກສະໜາມເຮົາກໍພະຍາຍາມຮັບປະກັນຄຸນນະພາບອີ່ຫຼີວ່າທຸກໆຄົນສາມາດເຂົ້າໃຈ ແລ້ວກະຕື່ມຂໍ້ມູນໃຫ້ຖືກຕ້ອງຕາມທຸກໆໂປລິກອນທີ່ພວກເຮົາໄດ້ກຳນົດໃຫ້ເຈົ້າ. ຜົນສຳເລັດຈາກການຝຶກອົບຮົມໃນຄັ້ງນີ້ເປັນບາດກ້າວທີ່ສຳຄັນເພື່ອຮັບປະກັນຜົນສຳເລັດ ແລະ ຄຸນນະພາບຂອງຂໍ້ມູນ ກໍຄືການເກັບກຳຂໍ້ມູນພາກສະໜາມ. ສະນັ້ນ, ເພື່ອຮັບປະກັນຄຸນນະພາບ ແລະ ຜົນສຳເລັດຂອງການສຳຫຼວດ ເວົ້າລວມ, ເວົ້າສະເພາະ ແມ່ນການເກັບກຳຂໍ້ມູນພາກສະໜາມທີ່ຈະມາເຖິງນີ້ ເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວມີຄວາມສະດວກ, ຊັດເຈນ ແລະ ປະຢັດເວລາອີກດ້ວຍ.